ຫິວເຂົ້າແລ້ວ ມາເລາະກິນລາເມງດີກວ່າ ມາທີ່ຮ້ານນີ້ເລີຍ. ດຽວເຮົາຊິພາໄປເບິ່ງວ່າມີຫຍັງແດ່. ຈົບແລ້ວເນາະກັບຮ້ານລາເມງ. ຕໍ່ໄປຊິພາໄປເລາະບ່ອນໃດ ຕິດຕາມໄດ້. ສຳລັບມື້ນີ້ ບາຍບາຍ.